ສະບາຍດີຕອນເຊົ້າ. ນີ້ມັນຂະບວນລົດພານັກທ່ອງທ່ຽວ ພາແຂກມາໃສ່ບາດຢາດນ້ຳຕອນເຊົ້າເດີພີ່ນ້ອງເດີ. ເຂດແຄມຄານເນາະ ລົດຈອດຈຳນວນຫຼາຍ ມາໃສ່ບາດຢາດນ້ຳ ທຳບຸນທຳສິນ. ຜູ້ໃດມາທ່ຽວຫຼວງພະບາງກໍຢ່າລືມມາໃສ່ບາດຢາດນ້ຳກັນເດີ ຕອນເຊົ້າເດີ. ມື້ນີ້ກໍເປັນວັນທີ 27 ບໍເນາະ 26 27 ບໍ່ຈື່ວັນທີດີແລ້ວນີ້ກໍໄດ້. ຜູ້ໃດມາທ່ຽວກໍຢ່າລືມໄປທ່ຽວນ້ຳຕົກຕາດກວາງຊີ. ຕອນນີ້ກໍນ້ຳໃສງາມ ແຕ່ວ່ານ້ຳກໍບໍ່ຫຼາຍປານໃດເນາະ. ຖະໜົນຫົນທາງກໍບໍ່ຍາກປານໃດລະເດີ ຖະໜົນເດີ. ພາມາເບິ່ງບັນຍາກາດຍາມເຊົ້າ ອາກາດກໍອ້າວຮ້ອນເນາະ ຫຼັງຈາກແລ້ວປີໃໝ່ລາວມາ ຫຼັງຈາກຝົນຕົກແລ້ວ ແລ້ວກະຝົນບໍ່ຕົກ ຕອນນີ້ກໍຮ້ອນ. ອັນນີ້ແມ່ນພໍດີທາງໂຄ້ງລະຫວ່າງປາກຄານມາເຖິງແມ່ນ້ຳຂອງເດີ ອັນນີ້ເດີ. ກຳລັງລຽບມາ ຊິມາຮັບແຂກຢູ່ແຖວບ້ານໂພນເຮືອງເນາະ ຊິໄປຕາດກວາງຊີ. ມື້ນີ້ຜູ້ໃດໄປຕາດກວາງຊີກໍໄປເຈີກັນຢູ່ພຸ້ນເດີ. ຕອນນີ້ກໍມາຮອດທ່າຫົວເສືອເນາະ ກ້ອງວັດຊຽງທອງນີ້ນະ. ບັນຍາກາດຍາມເຊົ້າທາງນີ້ບໍ່ມີລົດຫຼາຍປານໃດທາງນີ້ເນາະ ຄືທາງແຄມຄານ ເພາະວ່າທາງແຄມຄານເຂົາຈະມາຈອດ ແລ້ວກໍນັກທ່ອງທ່ຽວຂຶ້ນໄປກະກຽມໃສ່ບາດຫັ້ນນະເນາະ ຕອນເຊົ້າ. ບັນຍາກາດດີດີພີ່ນ້ອງ ຕອນເຊົ້າຢູ່ທີ່ນະຄອນຫຼວງພະບາງ. ຕອນນີ້ກໍປະມານ 20 ປາຍອົງສາໜ້ອຍໜຶ່ງແຫຼະເນາະ ບັນຍາກາດ. ເອົາ ຕອນນີ້ກຳລັງຈະມາຮອດ ອັນແຂກ ລາວຈະຮັບແຂກຂຶ້ນລົດເນາະ. ຂໍຖ່າຍວິດີໂອໜ້ອຍໜຶ່ງໃຫ້ບັນດາທ່ານໄດ້ເບິ່ງໄດ້ຊົມ. ຂໍຂອບອົກຂອບໃຈເດີ ຜູ້ໃດໄດ້ເບິ່ງກໍຢ່າລືມກົດໄລກົດແຊ. ຂໍໃຫ້ທຸກທ່ານໂຊກດີເໝິດສູ່ຜູ້ສູ່ຄົນ ປີໃໝ່ຟ້າໃໝ່ເດີ.